ະໜັບສະໜູນໂດຍລັດວິສາຫະກິດນ້ຳມັນເຊື້ອໄຟລາວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ຫ້ອງຂ່າວເສດຖະກິດການຄ້າ. ມື້ນີ້ພວກເຮົາຈະນຳສະເໜີຂ່າວ ປີ 2019 ລັດຈະຈັດສັນທຶນ 500 ຕື້ກີບ ຟື້ນຟູພື້ນຖານໂຄງລ່າງທີ່ຖືກຜົນກະທົບກາງປີນີ້, ເຊິ່ງຈະເປັນແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ. ເນື່ອງຈາກປີ 2018 ນີ້ ປະເທດລາວຕ້ອງປະເຊີນກັບໄພທຳມະຊາດຢ່າງໜັກໜ່ວງ, ສົ່ງຜົນເຮັດໃຫ້ພື້ນຖານໂຄງລ່າງ, ໂດຍສະເພາະຖະໜົນຫົນທາງ, ໄຟຟ້າ, ສາຍສົ່ງ, ນ້ຳປະປາ ແລະ ຊົນລະປະທານໄດ້ຮັບຄວາມເສຍຫາຍ, ເຊິ່ງລ້ວນແຕ່ເປັນສິ່ງຈຳເປັນຕໍ່ການພັດທະນາ ແລະ ການທຳມາຫາກິນຂອງປະຊາຊົນ. ດັ່ງນັ້ນ, ໃນແຜນການປີ 2019 ລັດແມ່ນຈະໄດ້ຈັດສັນທຶນຈຳນວນ 500 ຕື້ກີບ ເພື່ອເລັ່ງແກ້ໄຂຜົນກະທົບດັ່ງກ່າວ. ໃນກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາແຫ່ງຊາດຊຸດທີ 8, ທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄດ້ຂຶ້ນຊີ້ແຈງກ່ຽວກັບແຜນການນຳໃຊ້ທຶນໃນປີ 2019 ຄວນສຸມໃສ່ການແກ້ໄຂຟື້ນຟູຫຼັງໄພພິບັດໃຫ້ຫຼາຍ, ໂດຍທ່ານໄດ້ກ່າວວ່າ, ສຳລັບທຶນປີ 2019 ກ່ຽວກັບການຟື້ນຟູໂຄງການທີ່ໄດ້ຮັບຈາກຜົນກະທົບຈາກໄພພິບັດທີ່ເກີດຂຶ້ນ, ເພື່ອຮັບປະກັນໃນການຟື້ນຟູບັນດາໂຄງການທີ່ຈຳເປັນ ແລະ ຮີບດ່ວນໃຫ້ຄືນສູ່ສະພາບປົກກະຕິ, ເພື່ອຮັບໃຊ້ການຜະລິດ, ການຂົນສົ່ງ ແລະ ສິ່ງອຳນວຍຄວາມສະດວກຕ່າງໆ ແລະ ທັນຕາມກຳນົດເວລາ, ເພື່ອນຳສະເໜີໃຫ້ສະພາແຫ່ງຊາດພິຈາລະນາຮັບຮອງໃນປີ 2019. ອີງຕາມທິດຊີ້ນຳຂອງລັດຖະບານໄດ້ຕົກລົງເຫັນດີອະນຸມັດເງິນແຮ່ຂອງລັດຖະບານຈຳນວນ 100 ຕື້ກີບ ແກ້ໄຂສຸກເສີນຈາກໄພທຳມະຊາດປີ 2018 ເພື່ອເລັ່ງແກ້ໄຂ ແລະ ຟື້ນຟູສະພາບໄພພິບັດທີ່ເກີດຂຶ້ນໃນທົ່ວປະເທດຢ່າງຮີບດ່ວນ ເພື່ອໃຫ້ການພັດທະນາກັບຄືນສູ່ສະພາບປົກກະຕິໂດຍໄວ. ໃນນີ້ແມ່ນສ້ອມແປງຫົນທາງທີ່ຖືກກະທົບຈາກໄພພິບັດຈຳນວນ 60 ຕື້ກີບ, ສ້ອມແປງຊົນລະປະທານເພື່ອສົ່ງເສີມການຜະລິດລະດູແລ້ງຈຳນວນ 35 ຕື້ກີບ ແລະ ຊື້ແນວພັນ 5 ຕື້ກີບ. ສຳລັບທຶນປີ 2019 ແມ່ນຈະຈັດສັນຈຳນວນ 500 ຕື້ກີບ ເພື່ອສືບຕໍ່ຟື້ນຟູພື້ນຖານໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດໃນກາງປີ 2018 ແນໃສ່ຮັບປະກັນໃຫ້ປະເທດເຮົາໄດ້ຮັບການພັດທະນາເປັນປົກກະຕິໃນທຸກຂົງເຂດ. ສະໜັບສະໜູນໂດຍລັດວິສາຫະກິດນ້ຳມັນເຊື້ອໄຟລາວ.